ຢຸດ! ໃຜທີ່ຜິວມັນແລ້ວຄິດວ່າບໍ່ຕ້ອງທາຄຣີມບຳລຸງ, ເຈົ້າກຳລັງເຂົ້າໃຈຜິດຢ່າງແຮງ ແລະ ກຳລັງເຮັດໃຫ້ຜິວເຖົ້າໄວໂດຍບໍ່ຮູ້ຕົວ. ເຮົາຄິດວ່າຜິວມັນຢູ່ແລ້ວ, ມີນ້ຳມັນອອກມາຫຼາຍ, ຖ້າທາຄຣີມໄປອີກກໍຈະຍິ່ງເງົາ. ເຮົາກໍເລີຍຕັດສິນໃຈບໍ່ທາມອຍເຈີໄລເຊີໄປເລີຍ. ຄວາມຈິງແລ້ວຜິວມັນກໍສາມາດຂາດນ້ຳໄດ້ໃດ໋. ນີ້ຄືບັນຫາທີ່ຄົນສ່ວນໃຫຍ່ສັບສົນ. ເມື່ອຜິວດ້ານໃນຂອງເຈົ້າຂາດນ້ຳ, ຮ່າງກາຍຈະຍິ່ງຕົກໃຈ ແລ້ວສັ່ງໃຫ້ຕ່ອມໄຂມັນຜະລິດນ້ຳມັນສ່ວນເກີນອອກມາເຄືອບຜິວໃຫ້ຫຼາຍທີ່ສຸດ ເພື່ອຊົດເຊີຍນ້ຳທີ່ຫາຍໄປ. ການປ່ອຍໃຫ້ຜິວຂາດນ້ຳຊຳເຮື້ອຈະເຮັດໃຫ້ຜິວເຈົ້າອ່ອນແອ, ເກາະປ້ອງກັນຜິວເສຍຫາຍ ແລະ ທີ່ສຳຄັນ ເກີດຮອຍແຫ້ວກ່ອນໄວໄດ້ງ່າຍຂຶ້ນຫຼາຍ. ດັ່ງນັ້ນ, ທຸກສະພາບຜິວຕ້ອງເຕີມຄວາມຊຸ່ມຊື່ນ, ແຕ່ເຈົ້າຕ້ອງເລືອກມອຍເຈີໄລເຊີທີ່ເໝາະກັບຜິວມັນ ເຊັ່ນ ສູດນ້ຳ ຫຼື ເນື້ອເຈວ. ການເຕີມນ້ຳໃຫ້ຜິວທີ່ຖືກຕ້ອງຈະຊ່ວຍປັບສົມດຸນນ້ຳ ແລະ ນ້ຳມັນ. ເຮັດໃຫ້ຜິວເຊົາຜະລິດນ້ຳມັນອອກມາຫຼາຍຜິດປົກກະຕິ, ຜິວເຈົ້າກໍຈະມັນໜ້ອຍລົງ. ເຊົາຢ້ານມອຍເຈີໄລເຊີໄດ້ແລ້ວ, ຖ້າຢາກຜິວເບິ່ງອ່ອນໄວ ແລະ ບໍ່ມັນເຍີ້ມ, ຕ້ອງເລີ່ມຈາກການເຕີມນ້ຳໃຫ້ຜິວ.